ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບສາເຫດທີ່ເຮັດໃຫ້ຊາດຢູໂຣບ ແລະ ສະຫະລັດອາເມລິການັ້ນ ເວລານີ້ລະຫວ່າງສະຫະລັດອາເມລິກາກັບຢູໂຣບນັ້ນ ແມ່ນເລີ່ມມີຮອຍແຕກຮ້າວລະຫວ່າງກັນຫຼາຍຂຶ້ນ ທ່ານຜູ້ຊົມ. ສາເຫດສ່ວນໜຶ່ງກໍແມ່ນເກີດມາຈາກບັນຫາຄວາມຕ້ອງການເກາະກຣີນແລນຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ, ແຕ່ບໍ່ໄດ້ຮັບຄວາມເຫັນດີຈາກບັນດາປະເທດໃນສະຫະພາບຢູໂຣບ. ດັ່ງນັ້ນຈຶ່ງເຮັດໃຫ້ຈຸດປະສົງຂອງສອງຝ່າຍລະຫວ່າງສະຫະລັດອາເມລິກາກັບຢູໂຣບນັ້ນມີທິດທາງທີ່ແຕກຕ່າງກັນໄປ, ນຳພາໄປສູ່ຄວາມຂັດແຍ່ງລະຫວ່າງກັນຫຼາຍຂຶ້ນນັ້ນເອງ ທ່ານຜູ້ຊົມ. ສຳລັບເກາະກຣີນແລນນັ້ນເປັນອະທິປະໄຕຂອງປະເທດເດນມາກ, ຕັ້ງຢູ່ທິດຕາເວັນອອກສຽງເໜືອຂອງປະເທດແຄນາດາ, ຢູ່ລະຫວ່າງມະຫາສະໝຸດອາກຕິກກັບແອັດແລນຕິກ. ໂດຍເກາະກຣີນແລນນັ້ນມີເນື້ອທີ່ປະມານ 2,166,000 ກິໂລຕາແມັດ, ຖືວ່າໃຫຍ່ສົມຄວນ ທ່ານຜູ້ຊົມ. 80% ຂອງເນື້ອທີ່ເກາະກຣີນແລນນັ້ນແມ່ນປົກຄຸມດ້ວຍກ້ອນນ້ຳກ້ອນທີ່ໃຫຍ່ ແລະ ມີຄວາມໜາຫຼາຍ. ປະຊາກອນທີ່ອາໄສຢູ່ໃນເກາະກຣີນແລນນັ້ນມີປະມານຢູ່ 56 ຫາ 57 ພັນຄົນ. ເມືອງຫຼວງ ຫຼືວ່ານະຄອນຫຼວງຢູ່ໃນເກາະກຣີນແລນນັ້ນຊື່ນຸກ, ເຊິ່ງເປັນເມືອງທີ່ໃຫຍ່ທີ່ສຸດຂອງເກາະກຣີນແລນ. ສຳລັບດ້ານການເມືອງການປົກຄອງນັ້ນ, ກຣີນແລນໄດ້ຮັບການອະນຸຍາດໃຫ້ປົກຄອງຕົນເອງ, ແຕ່ນະໂຍບາຍຕ່າງປະເທດ ແລະ ນະໂຍບາຍປ້ອງກັນປະເທດນັ້ນແມ່ນຂຶ້ນກັບລາຊະອານາຈັກເດນມາກ. ແລະ ໃນຊ່ວງໄລຍະຫຼັງໆມານີ້ ເກາະກຣີນແລນນັ້ນກໍຖືກອາເມລິກາໝາຍຕາ. ເວົ້າງ່າຍໆກໍຄືສະຫະລັດອາເມລິການັ້ນຕ້ອງການຢາກໄດ້ເກາະກຣີນແລນມາເປັນຂອງຕົນເອງ. ໂດຍສະຫະລັດອາເມລິກາບອກວ່າ ເຫດຜົນທີ່ສະຫະລັດອາເມລິກາຕ້ອງການເກາະກຣີນແລນນັ້ນ ກໍເພາະເກາະກຣີນແລນນັ້ນເປັນສວນຫຼັງບ້ານຂອງສະຫະລັດອາເມລິກາ. ອາເມລິກາຕ້ອງການສ້າງໂກລເດັນໂດມຢູ່ທີ່ເກາະກຣີນແລນ ເພື່ອປ້ອງກັນປະເທດສະຫະລັດອາເມລິກາ. ຂະນະດຽວກັນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍຍັງໄດ້ກ່າວວ່າ ບໍລິເວນເກາະກຣີນແລນນັ້ນ ໄດ້ມີການເຄື່ອນໄຫວທາງດ້ານການຄ້າ ແລະ ການທະຫານຈາກຣັດເຊຍ ແລະ ຈີນມາໂດຍຕະຫຼອດ. ຖ້າຫາກວ່າສະຫະລັດອາເມລິກາບໍ່ຍຶດເອົາເກາະກຣີນແລນໃນມື້ນີ້, ໃນອະນາຄົດຂ້າງໜ້າກໍອາດຈະຕົກໄປຢູ່ໃນກຳມືຂອງຣັດເຊຍ ແລະ ກໍຈີນກໍເປັນໄປໄດ້ ທ່ານຜູ້ຊົມ. ອັນນັ້ນຄືຄຳກ່າວອ້າງຂອງສະຫະລັດອາເມລິກາ. ແຕ່ຂ້າພະເຈົ້າຢາກບອກໃຫ້ທ່ານຜູ້ຊົມຮູ້ວ່າ ຄວາມຕ້ອງການເກາະກຣີນແລນທີ່ແທ້ຈິງນັ້ນ ບໍ່ແມ່ນສະຫະລັດອາເມລິກາແຕ່ຢ່າງໃດ ທ່ານຜູ້ຊົມ, ແຕ່ເປັນອິດສະຣາເອວຫຼາຍກວ່າ. ເພາະນາຍເບັນຈາມິນ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວ ເວລານັ້ນ ນັບຈາກນີ້ຄືນຫຼັງໄປ 8 ປີ, ເບັນຈາມິນ ເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວນັ້ນ ໄດ້ກ່າວເຖິງກໍລະນີເກາະກຣີນແລນວ່າ ເກາະແຫ່ງນີ້ນັ້ນມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ເໝາະສົມແກ່ການຕັ້ງຖິ່ນຖານ ວ່າຊັ້ນ. ເພາະອິດສະຣາເອວນັ້ນຮູ້ດີແລ້ວວ່າ ການຂະຫຍາຍດິນແດນໃນຕາເວັນອອກກາງນັ້ນ ແມ່ນມີຄວາມຫຍຸ້ງຍາກລຳບາກຫຼາຍ, ໂດຍສະເພາະແຜນການໃນການຍຶດຄອງແຫຼມກາຊາ ຫຼືວ່າປະເທດປາເລສໄຕນ໌ນັ້ນ ພົບກັບຄວາມຫຍຸ້ງຍາກ ແລະ ການຕໍ່ຕ້ານຈາກຫຼາຍປະເທດໃນຕາເວັນອອກກາງ ແລະ ໃນຂອບເຂດທົ່ວໂລກ. ສະນັ້ນ ເບັນຈາມິນ ເນທັນຍາຮູ ຈຶ່ງເບນເຂັມມາທີ່ເກາະກຣີນແລນ ໂດຍໃຊ້ສະຫະລັດອາເມລິກາເປັນສາກບັງໜ້າ ໃນການເຂົ້າໄປຮຸກຮານ ແລະ ຍຶດຄອງເກາະກຣີນແລນຈາກເດນມາກນັ້ນເອງ ທ່ານຜູ້ຊົມ, ໂດຍການອ້າງເຫດຜົນດ້ານຄວາມປອດໄພ ຫຼືວ່າດ້ານຄວາມໝັ້ນຄົງມາເປັນສາກບັງໜ້ານັ້ນເອງ. ເຊິ່ງລ່າສຸດທັງຈີນ ແລະ ຣັດເຊຍກໍໄດ້ອອກມາປະກາດວ່າ ຈີນ ແລະ ຣັດເຊຍນັ້ນບໍ່ມີຄວາມຕ້ອງການທີ່ຈະເຂົ້າໄປຄອບຄອງເກາະກຣີນແລນແມ້ແຕ່ໜ້ອຍດຽວ. ອາເມລິກາຄວນເລີກໃຊ້ຂໍ້ອ້າງເຫຼົ່ານີ້ເພື່ອເຂົ້າໄປຍຶດຄອງເກາະກຣີນແລນໄດ້ແລ້ວ. ສິ່ງທີ່ອາເມລິກາກ່າວອ້າງວ່າຈີນ ແລະ ຣັດເຊຍຈະເຂົ້າໄປຍຶດຄອງເກາະກຣີນແລນນັ້ນ ຖືວ່າບໍ່ມີມູນຄວາມຈິງ ແລະ ເປັນການໂຄສະນາຊວນເຊື່ອ ເພື່ອໃຫ້ຕົນເອງນັ້ນມີຄວາມສະດວກສະບາຍ ແລະ ມີຂໍ້ອ້າງເຂົ້າໄປຍຶດຄອງເກາະກຣີນແລນຂອງເດນມາກນັ້ນເອງ ທ່ານຜູ້ຊົມ. ສ່ວນວ່າສະຖານະການຄວາມຕຶງຄຽດລະຫວ່າງຢູໂຣບ ແລະ ອາເມລິກາ, ຣັດເຊຍ, ຈີນ ກ່ຽວກັບກໍລະນີເກາະກຣີນແລນນັ້ນ ຈະພັດທະນາໄປໃນທິດທາງໃດນັ້ນ, ຢ່າລືມທ່ານຜູ້ຊົມ ກະລຸນາລໍຖ້າຕິດຕາມຮັບຊົມຮັບຟັງໄປພ້ອມໆກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.